ສຳລັບກຸ່ມນີ້ທຸກຄົນ ທີ່ບອຍໄດ້ສ້າງໄປແລ້ວເນາະ ສອງກຸ່ມ. ປັດຈຸບັນນີ້ບອຍຈະສ້າງອີກກຸ່ມໜຶ່ງເດີ້. ປັດຈຸບັນນີ້ກໍຍັງຮັບຢູ່ໄດ໋ທຸກຄົນເດີ້ ຄົນເຂົ້າກຸ່ມເນາະ. ຍັງອີກ 30 ຄົນເທົ່ານັ້ນທຸກຄົນເດີ້. ກຸ່ມທີສາມນີ້ ທີ່ບອຍຫາກໍສ້າງມື້ວານນີ້ເນາະ ໃກ້ຊິເຕັມແລ້ວເດີ້. ໃຜທີ່ວ່າມາຊ້າ ອາດຈະບໍ່ໄດ້ເຂົ້າເນາະທຸກຄົນເນາະ. ໃນວັນທີ 15 ນີ້ ບອຍຈະມາສອນສູດໂກງໃຫ້ເດີ້ ເທຣດໃນກຣາຟ TRX ທຸກຄົນ. ປັດຈຸບັນນີ້ບອຍກໍເທຣດມີກຳໄລຄືເກົ່າທຸກຄົນເນາະ ເນື່ອງຈາກວ່າໃຊ້ສູດນີ້ເທຣດຈັ່ງໃດກໍວິນທຸກຄົນເດີ້. ຢ້ຳເລີຍເດີ້ ສຳລັບສູດນີ້ເນາະ ເຮົາຕ້ອງເປັນຄົນໃຈເຢັນເທົ່ານັ້ນເນາະ ເຮົາຈຶ່ງຈະໃຊ້ມັນແລ້ວ ມັນຈະມີກຳໄລເດີ້. ດຽວບອຍຈະໃຊ້ໃຫ້ເບິ່ງເປັນກໍລະນີສຶກສາເນາະ. ໃຜທີ່ວ່າຢາກເຂົ້າກຸ່ມນີ້ກໍພິມຄຳວ່າສົນໃຈໄດ້ມາເລີຍ ດຽວບອຍຈະແອັດເຂົ້າກຸ່ມທຸກຄົນເດີ້. ວັນທີ 15 ບອຍຈະມີສອນໃຫ້ເດີ້. ທຸກຄົນ ດຽວມາເບິ່ງໄປນຳກັນທຸກຄົນເດີ້. ໄມ້ນີ້ເນາະ ບອຍໄດ້ກົດໄປລັວໆເລີຍທຸກຄົນເດີ້ ເຫັນບໍ່? ເປັນໄມ້ທີ່ວ່າໝັ້ນໃຈເນາະ ສູດນີ້ ຖ້າວ່າບໍ່ໝັ້ນໃຈນີ້ ບອຍບໍ່ກ້າອອກອໍເດີ ກົດລັວໆເລີຍທຸກຄົນເດີ້. ໄມ້ນີ້ໄດ້ຊື້ຂຶ້ນໄປ ນີ້ທຸກຄົນ ສູດໂກງຂອງບອຍ ສວຍ ເຫັນບໍ່? ນີ້ ເຫັນບໍ່ທຸກຄົນ? ທຸກຄົນ ດຽວມາເບິ່ງໄມ້ທີສອງຂອງບອຍເດີ້ ທຸກຄົນເນາະ ກົດລັວໆເລີຍເນາະ. ເລີ່ມປັບເງິນ ເຫັນບໍ່? ຂາຍທຸກຄົນເນາະ. ເມື່ອກີ້ໄມ້ນີ້ເນາະ ກົດຊື້ວິນ ໄມ້ນີ້ກົດຂາຍເດີ້ ໄມ້ນີ້ກົດຊື້ ໄມ້ນີ້ກົດຂາຍທຸກຄົນເນາະ. ຢາກຮູ້ບໍ່ລະ? ຢາກຮູ້ບໍ່ລະ? ນີ້ລົງຍາວ 8 ກິໂລແມັດເລີຍ ສວຍທຸກຄົນ ນີ້ ກຳໄລງາມໆ. ພໍແລ້ວເນາະທຸກຄົນເນາະ ເທຣດຈັ່ງໃດກໍວິນນະ ສູດນີ້ ເຫັນບໍ່? ລັວໆເລີຍ ເຫັນບໍ່ທຸກຄົນ? ຂຽວງາມໆ.